大家好，我是阿信老师。今天我们来学习中文课练习册第一课。你好。 ສະບາຍດີທຸກຄົນເນາະ. ມື້ນີ້ເຮົາມາຮຽນວິຊາພາສາຈີນຫ້ອງ ປ.1 ບົດທີ 1 ແບບຝຶກຫັດເນາະ. ອັນນີ້ແມ່ນຕໍ່ຈາກ EP ກ່ອນທີ່ເຮົາຮຽນເປັນຕຳລາຮຽນເນາະ. ອັນນີ້ຈະເປັນແບບຝຶກຫັດ ຕຳລາຝຶກຫັດເນາະ. ໂອເຄ ດຽວເຮົາໄປເບິ່ງກັນເລີຍເນາະ. 第一课ນີ້ມັນຈະແບ່ງອອກ 练习册第一课ນີ້ມັນຈະແບ່ງອອກເປັນຢູ່ສອງພາກສ່ວນເນາະ. ອັນນີ້ພາກສ່ວນທີ 1 ແລ້ວກໍອັນນີ້ຈະເປັນພາກສ່ວນທີ 2 ເນາະ. ພາກສ່ວນທີ 1 ນີ້ມັນຈະແບ່ງຂໍ້ຍ່ອຍອອກເປັນເນາະ. ອັນນີ້ທີ 1 ນີ້ຈະເປັນ 读一读拼音ເນາະ, 读一读拼音 ຄືອ່ານພິນຍິນນັ້ນເອງເນາະ. ໃຫ້ເຮົາຝຶກອ່ານພິນຍິນທີ່ເຮົາຮຽນໄປແລ້ວໃນຂັ້ນອະນຸບານເນາະ. ແລ້ວກໍທີ 2 ນີ້ຈະເປັນ 写一写汉字 ຈະເປັນກ່ຽວກັບການຂຽນອັກສອນນັ້ນເອງເນາະ. ອັນນີ້ນະ. ຕໍ່ໄປອັນທີ 3 ນີ້ຈະເປັນ 认一认生词 ຄືຈຳຄຳສັບນັ້ນເອງເນາະ, ໃຫ້ຈຳຄຳສັບເນາະ. ແລ້ວກໍອັນທີ 4 ນີ້ຈະເປັນ 说一说句子 ຄືໃຫ້ເວົ້າປະໂຫຍກນັ້ນເອງເນາະ, ຄືໂຄງສ້າງປະໂຫຍກເນາະ. ອັນນີ້ເນາະ. ແລ້ວກໍພາກສ່ວນທີ 2 ເນາະ ຈະແບ່ງອອກເປັນສາມອັນເນາະ. ອັນທີ 1 ຈະເປັນ 选出你听到的拼音 ອັນນີ້ຄືຈະເປັນແບບຝຶກຫັດໃຫ້ຟັງແລ້ວກໍເລືອກເອົາ, ໃຫ້ຟັງແລ້ວຊື່ອ່ານ. ຕົວຢ່າງຂໍ້ໜຶ່ງມັນຈະມີສອງຕົວເລືອກເນາະ, ແລ້ວຊື່ອ່ານພິນຍິນຕົວໃດ ແລ້ວໃຫ້ເລືອກເອົາຕົວນັ້ນເນາະ, ເລືອກເອົາອັນດຽວເນາະ. ມີສີ່ຂໍ້ເນາະ. ແລ້ວກໍອັນທີ 2 ນີ້ຈະເປັນ 想一想连一连他要什么 ຄືໃຫ້ຄິດຫາກັນເອງເນາະ, ຄິດຟາກພີ້ຫາຟາກພີ້ກັນເອງເນາະ. ແລ້ວກໍອັນທີ 3 ນີ້ຈະເປັນ 看图写汉字 看图写汉字 ຄືໃຫ້ເບິ່ງຮູບອັນນີ້ ແລ້ວກໍໃຫ້ຂຽນພາສາຈີນໃສ່ໃນຊ່ອງວ່າງນີ້ເນາະ. ໂອເຄ ດຽວເຮົາມາຮຽນ 第一部分ກັນເນາະ, ຄືພາກສ່ວນທີ 1 ກ່ອນເນາະ. ພາກສ່ວນທີ 1 ມາຮຽນທີ່ເປັນ 读一读拼音ກ່ອນເນາະ, ຄືເຮົາມາຝຶກອ່ານພິນຍິນກ່ອນເນາະ. ໂອເຄ ອັນທີ 1 ນີ້ ພິນຍິນ ທຸກຄົນອ່ານໄດ້ບໍ່? ເຮົາຮຽນມາແລ້ວເນາະ ທີ່ເປັນບົດຮຽນຫັ້ນ ຄຳສັບເນາະ. ອັນນີ້ອ່ານວ່າ 你们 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 ອັນນີ້ສຽງເບົາເນາະ, 你们 你们ເນາະ, 你们. ໂອເຄ ຕໍ່ໄປອັນນີ້ 我们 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 我们. ຕໍ່ໄປ 老师们ເນາະ, 老师们ເນາະ, 老师们 老师们 老师们. ຕໍ່ໄປ 同学们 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 同学们. ຕໍ່ໄປ 谢谢 谢谢 谢谢. ຕໍ່ໄປ 姐姐 姐姐 姐姐. ດຽວອ່ານຕາມລາຍຊື່ເນາະ, ລາຍຊື່ພາອ່ານ. 你们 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 我们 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 老师们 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 同学们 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 谢谢 谢谢 姐姐 姐姐. ລອງມາແປລາວເບິ່ງເນາະ, ບາງຄົນຮູ້ຄວາມໝາຍບໍ່? ອັນທີໜຶ່ງນີ້ 你们ນີ້ແປວ່າຫຍັງ? 你们ແປວ່າ 你们ແປວ່າພວກເຈົ້າແມ່ນບໍ່? 你们 ພວກເຈົ້າ. ຕໍ່ໄປ 我们 我们ຄືພວກຂ້ອຍແມ່ນບໍ່? ຕໍ່ໄປ 老师们 老师们ຄືພວກ ອາຈານ ພວກອາຈານເນາະ. ຕໍ່ໄປ 同学们 同学 ແມ່ນຫຍັງ? 同学 ແມ່ນໝູ່ຮ່ວມຫ້ອງແມ່ນບໍ່? ຄືພວກໝູ່ຮ່ວມຫ້ອງ ຫຼືວ່າພວກນັກຮຽນກໍໄດ້ເນາະ. ພວກນັກຮຽນ ພວກໝູ່ຮ່ວມຫ້ອງເນາະ. ຕໍ່ໄປ 谢谢 ອັນນີ້ຂອບໃຈ ແມ່ນບໍ່? ເຮົາຮຽນມາແລ້ວ. ແລ້ວກໍ 姐姐 ອັນນີ້ຄຳສັບໃໝ່ເນາະ. 姐姐 ນີ້ແປວ່າເອື້ອຍນັ້ນເອງເນາະ. 姐姐 ແມ່ນບໍ່? ໂອເຄ ປິນຢິນທຸກຄົນໜ້າຈະໄດ້ກັນເນາະ. ອ່ານຄືນີ້ເນາະ 你们 你们 我们 我们 老师们 老师们 同学们 同学们 谢谢 谢谢 姐姐 姐姐. ຕໍ່ໄປ ອັນນີ້ຈະເປັນປະໂຫຍກສັ້ນເນາະ ອັນທີສອງນີ້. ອັນນີ້ຮຽນມາແລ້ວເນາະ ຈຳໄດ້ບໍ່? 你好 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 谢谢 谢谢 不客气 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 老师再见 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 同学们再见 同学们再见 同学们再见. ໂອເຄ ດຽວມາອ່ານຄືນອີກບາດໜຶ່ງເນາະ. 你好 你好 谢谢 谢谢 不客气 不客气 老师再见 老师再见 同学们再见 同学们再见. ລອງມາແປລາວເບິ່ງເນາະ. 你好 ແປວ່າ ສະບາຍດີ ແມ່ນບໍ່? ຮຽນມາແລ້ວ. 谢谢 ຂອບໃຈ 不客气 ບໍ່ເປັນຫຍັງ 老师再见 ລາກ່ອນ ອາຈານເນາະ. 同学们再见 ລາກ່ອນນັກຮຽນເນາະ. ໂອເຄ ອັນນີ້ແມ່ນອ່ານປິນຢິນເນາະ. ຕໍ່ໄປ 学一学汉字 学一学汉字ເນາະ. ອັນນີ້ຄືຂຽນອັກສອນຈີນນັ້ນເອງເນາະ. ຄຳທີ່ນີ້ອ່ານ ເຮົາຮຽນມາແລ້ວເນາະ ອ່ານວ່າຈັ່ງໃດ? 你 ແມ່ນບໍ່? 你 ເຮົາຮຽນມາແລ້ວ 你 你 ນ ອີ 你 ແມ່ນບໍ່? 你 ອັນນີ້ວິທີເບິ່ງຄື ເຂົາຈະຂີດໃຫ້ເບິ່ງເນາະ ວ່າຂີດຕົວໃດກ່ອນເນາະ. ອັນນີ້ຂີດທີໜຶ່ງແມ່ນບໍ່? ໜຶ່ງ ແລ້ວກໍສອງ ສາມ ສີ່ ແມ່ນບໍ່? ຫ້າ ຫົກ ເຈັດ ຄືມີເຈັດຂີດນັ້ນເອງເນາະ. ແລ້ວກໍອັນນີ້ໃຫ້ເຮົາຂຽນຕາມຮ່ອງ ຕາມຮ່ອງນີ້ເນາະ. ດຽວຂຽນໃຫ້ເບິ່ງຕົວໜຶ່ງເນາະ. ອັນນີ້ ເຫັນບໍ່? 你 横钩 竖钩 点 点 ເຫັນບໍ່? 撇 竖 撇 横钩 竖钩 点 点 ແລ້ວກໍທີ່ເຫຼືອໃຫ້ເຮົາຂຽນເອງເນາະ. ອັນນີ້ 撇 竖 撇 横钩 竖钩 点 点 撇 竖 撇 横钩 竖钩 点 点 ຄືທີ່ເຫຼືອໃຫ້ເຮົາຝຶກຂຽນເອງເນາະ. ຕົວນີ້ຄືກັນເນາະ. ເບິ່ງຫຼັກການຂຽນຂອງເຂົານະ ຄືຂຽນຕົວໃດກ່ອນນັ້ນເອງເນາະ. ເບິ່ງເຂົາກໍໄດ້ເນາະ. ຂຽນຕົວນີ້ກ່ອນແມ່ນບໍ່?撇 点. ຕໍ່ໄປ 撇 撇 ແລ້ວກໍ 横 横 撇 竖 勾 横. ນັບເບິ່ງກໍໄດ້ນະ ມີຈັກຂີດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ແມ່ນບໍ່? ຫົກຂີດເນາະ. ຕໍ່ໄປ ຄຳວ່າ ອັນນີ້ອ່ານວ່າ 好 ແມ່ນບໍ່? ໂອເຄ ຕໍ່ໄປນີ້ຈະເປັນ 老 ແມ່ນບໍ່? 老师 ຄຳນີ້ຂຽນແນວໃດເນາະ? ມື້ວານສອນໄປແລ້ວເນາະ. ເບິ່ງຕາມນີ້ກໍໄດ້ເນາະ. ເບິ່ງຕາມທີ່ເຂົາບອກນີ້ນະ ມື້ວານນີ້ສອນໄປແລ້ວເນາະ. ແລ້ວກໍ 师 ອັນນີ້ກໍສອນໄປແລ້ວ. 师 ຂຽນຈັ່ງໃດເນາະ? 师 ເຫັນບໍ່? ຂຽນຕົວນີ້ກ່ອນ ເຫັນບໍ່? 竖 竖 撇 横 竖 横 直 勾 竖. ແລ້ວກໍ 不 ເຫັນບໍ່? 不 不 ນີ້ມີຈັກຂີດ ຂຽນຈັ່ງໃດ ເຂົາບອກໃຫ້ແລ້ວ. 小 ຄືກັນເນາະ. ອັນນີ້ເຮົາຂຽນໄວ້ແລ້ວເນາະ ຂຽນໄປແລ້ວ. ເບິ່ງພາກສ່ວນຕໍ່ໄປເນາະ ຈະເປັນ 认一认生词 ຄືໃຫ້ຈຳຄຳສັບທີ່ເຮົາຮຽນມາເນາະ. ຈຳໄດ້ບໍ່? ມັນຈະບໍ່ມີພິນຢິນໃຫ້ເນາະ ໃຫ້ເຮົາອ່ານເບິ່ງເນາະ ລອງອ່ານເບິ່ງວ່າຕົວເອງໄດ້ບໍ່. ອັນນີ້ອ່ານວ່າຈັ່ງໃດ? ຈຳໄດ້ບໍ່? ອ່ານວ່າ 你 ແມ່ນບໍ່? ງ່າຍໆ ເຮົາຮຽນມາແລ້ວ. 好 好 ອັນນີ້ເດ້. 你们 ແມ່ນບໍ່? 你们 ອັນນີ້ເດ້. 老师 老师 ອັນນີ້ເດ້ ອ່ານວ່າຈັ່ງໃດ? 同学 同学 谢谢 谢谢 不客气 不客气 ຕົວນີ້ເດ້. 再见 再见 ຈຳໄດ້ບໍ່? ແປດຄຳງ່າຍໆເນາະ. 你 你 好 好 你们 你们 老师 老师 同学 同学 谢谢 谢谢 不客气 不客气 再见 再见. ອັນນີ້ຈະເປັນ 说一说句子 说一说句子. 说 ແປວ່າຫຍັງ? 说 ແປວ່າເວົ້ານັ້ນເອງເນາະ. 说一说句子 句子 ຄືປະໂຫຍກນັ້ນເອງເນາະ ເວົ້າປະໂຫຍກນັ້ນເອງເນາະ ອ່ານເນາະ ເວົ້າ 说 ແປວ່າເວົ້າ. ພາກສ່ວນນີ້ສຳຄັນຢູ່ເນາະ ໃຫ້ທຸກຄົນສັງເກດເນາະ. ໂອເຄ ອັນນີ້ອ່ານວ່າ 好 ແມ່ນບໍ່? 好 ແປວ່າສະບາຍດີນັ້ນເອງເນາະ ດີນັ້ນເອງເນາະ. ໂອເຄ ສັງເກດຕົວນີ້ເນາະ ອັນນີ້ອ່ານວ່າຈັ່ງໃດ? 你好 ແມ່ນບໍ່? 你好 ແປວ່າສະບາຍດີແມ່ນບໍ່? ຮຽນມາແລ້ວ 你好. ຕໍ່ໄປ 你们好 你们好 ສະບາຍດີ ພວກເຈົ້ານັ້ນເອງເນາະ ຄືຫຼາຍຄົນເນາະ. 老师好 老师好 ສະບາຍດີອາຈານແມ່ນບໍ່? ຕໍ່ໄປ 同学们好 同学们好 ສະບາຍດີນັກຮຽນເນາະ ຄືອາຈານເວົ້າກັບນັກຮຽນເອງ 同学们好. ອັນນີ້ອັນທີໜຶ່ງເນາະ ໄປເບິ່ງອັນທີສອງເນາະ. ອັນທີສອງນີ້ຈະເປັນ 老师再见 ແມ່ນບໍ່? 老师再见 ລາກ່ອນອາຈານແມ່ນບໍ່? 老师再见 ນີ້ເນາະ. 同学们再见 同学们再见 ລາກ່ອນນັກຮຽນເນາະ ຄືອາຈານເວົ້າກັບນັກຮຽນເນາະ ຕົວນີ້ນັກຮຽນເວົ້າກັບອາຈານແມ່ນຕົວນີ້ເນາະ. ຕໍ່ໄປ 谢谢 ເນາະ 谢谢 谢谢你 ແມ່ນບໍ່? 谢谢你 谢谢你 ຂອບໃຈເຈົ້າແມ່ນບໍ່? ຕໍ່ໄປ谢谢你们 谢谢你们 ຂອບໃຈພວກເຈົ້ານັ້ນເອງເນາະ. ຕໍ່ໄປ 谢谢老师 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 ຄືຂອບໃຈອາຈານເນາະ. 谢谢同学们 谢谢同学们 ຂອບໃຈນັກຮຽນທຸກຄົນເນາະ. ອັນນີ້ເນາະ ພາກສ່ວນທີໜຶ່ງ ງ່າຍໆເນາະ ທຸກຄົນຄືຈະໄດ້ກັນແລ້ວເນາະ. ໂອເຄ ເບິ່ງພາກສ່ວນທີສອງເນາະ 第二部分 ອັນນີ້ຈະເປັນແບບຝຶກຫັດໃຫ້ນັກຮຽນເຮັດເນາະ. ອາຈານຈະເປັນຄົນອ່ານ ແລ້ວກໍນັກຮຽນເຮັດ. ອັນນີ້ເຂົາບອກວ່າ 选出你听到的拼音 ໃຫ້ເລືອກຄຳສັບທີ່ເຈົ້າໄດ້ຍິນເນາະ. ຕົວຢ່າງ 老师ອ່ານເນາະ. ອັນທີໜຶ່ງ ລອງທຸກຄົນເຮັດເບິ່ງເນາະ. 老师ອ່ານວ່າ 你好 你好. ອັນນີ້ຖືວ່າໃຫ້ເປັນບົດຝຶກຫັດດີກວ່າເນາະ. ໃຫ້ທຸກຄົນຕອບຢູ່ຄອມເມັນເບິ່ງເນາະ ວ່າຕອບຕົວໃດຖືກຕ້ອງເນາະ. ອັນທີໜຶ່ງ 你好 ອັນທີໜຶ່ງ ດຽວແຍກເນາະ. ອັນທີໜຶ່ງນີ້ໃສ່ເປັນ A ແລ້ວກໍອັນນີ້ເປັນ B ເນາະ. 你好 ຕົວໃດຖືກ ລອງເລືອກເບິ່ງເນາະ. ໜຶ່ງແມ່ນຕົວໃດ A ຫຼື B? ອັນທີສອງ 老师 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 ແມ່ນຕົວໃດ A ຫຼື B ເນາະ. ລອງເບິ່ງ ດຽວ老师ຈະກວດໃຫ້ເນາະ. ອັນທີສາມ 同学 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 ຕົວໃດແມ່ນ 同学? ອັນທີສາມ A ຫຼື B? ລອງເລືອກເບິ່ງ 同学. ແລ້ວກໍອັນທີສີ່ 谢谢 谢谢 ອັນຕົວໃດແມ່ນ 谢谢 A ຫຼື B? ຂໍ້ທີສີ່ເນາະ. ລອງທຸກຄົນຕອບເບິ່ງເນາະ 老师ກວດໃຫ້. ແລ້ວກໍພາກສ່ວນຕໍ່ໄປ 想一想 连一连 他要什么. ອັນນີ້ໃຫ້ນັກຮຽນຄິດຄຳສັບຫາຟາກພີເນາະ ຄຳສັບຟາກພີວ່າອັນຕົວໃດແມ່ນຕົວໃດເນາະ ຕົວໃດແມ່ນຕອບຕົວໃດນັ້ນເອງເນາະ. ອັນນີ້ກໍໃຫ້ນັກຮຽນເຮັດເບິ່ງເນາະ. ອັນທີໜຶ່ງ 老师ອ່ານໃຫ້ເນາະ. ອັນນີ້ອ່ານວ່າ 你好 你好 ອັນນີ້ 谢谢 谢谢 ຕົວນີ້ 再见 再见. ລອງເບິ່ງ ຄຳວ່າ 你好 ນີ້ ຟາກນີ້ແມ່ນຕົວໃດເນາະ ຕອບແມ່ນຕົວໃດ ຕອບ ລອງເບິ່ງເນາະ. ອັນນີ້ອ່ານວ່າ 再见 再见 ແລ້ວກໍອັນນີ້ 你好 你好 不客气 不客气. ອັນຄຳສັບພວກນີ້ແມ່ນເຮົາຮຽນມາແລ້ວ ແມ່ນບໍ່? ທຸກຄົນໜ້າຈະຈື່ກັນ. ສຸດທ້າຍເນາະ 看图写汉字 看图写汉字 ເບິ່ງຮູບແລ້ວກໍຂຽນອັກສອນຈີນເນາະ. ອັນນີ້ຈະຍາກໜ້ອຍໜຶ່ງເນາະ ແຕ່ທຸກຄົນຕ້ອງໄປຈຳ ໄປຈື່ອັກສອນຈີນນັ້ນເອງເນາະ. ວ່າຕົວຢ່າງອັນນີ້ເນາະ ມີຍິນໃຫ້ 师 ແມ່ນບໍ່? ອັນນີ້ອ່ານວ່າຈັ່ງໃດ? 老 老师 ແມ່ນບໍ່? ເຂົາໃຫ້ຂຽນຄຳວ່າ 师 ນັ້ນເອງ. ຂຽນໄດ້ບໍ່? ຕ້ອງໄປຝຶກຂຽນເນາະ 老师. ອັນທີສອງ 你 你ຫຍັງ? ອັນນີ້ 好 你好 ນັ້ນເອງເນາະ. 你好 ໃຫ້ໄປຂຽນຄຳວ່າ 好 ອັນນີ້ຄືກັນ ໃຫ້ໄປຂຽນຄຳວ່າ 师 ຂຽນໄດ້ບໍ່? ລອງໄປຝຶກເບິ່ງເນາະ. ໂອເຄ ບົດຝຶກຫັດບົດທີໜຶ່ງກໍມີແຕ່ສ່ຳນີ້ເນາະ ບໍ່ມີຫຼາຍ. ດຽວທົນຄືນໜຶ່ງເນາະ. ອ່ານຄືນເນາະ. 你们 你们 我们 我们 老师们 老师们 同学们 同学们 谢谢 谢谢 姐姐 姐姐 你好 你好 谢谢 谢谢 不客气 不客气 老师再见 老师再见 同学们再见 同学们再见. ຕໍ່ໄປເນາະ. 你你好 好 ຄຳໃດທີ່ຜູ້ໃດບໍ່ຈື່ກໍໄປເບິ່ງຢູ່ຄຳສັບທີ່ເຮົາຮຽນໄປ EP ກ່ອນນັ້ນເນາະ. 你们 你们 老师 老师 同学 同学 谢谢 谢谢 不客气 不客气 再见 再见 ຕໍ່ໄປປະໂຫຍກເນາະ. 你好 你好 你们好 你们好 老师好 老师好 同学们好 同学们好 ຕໍ່ໄປ 老师再见 老师再见 同学们再见 同学们再见 谢谢你 谢谢你 你们 谢谢你们 谢谢你们 谢谢老师 谢谢老师 谢谢同学们 谢谢同学们 ໝົດແລ້ວເນາະ. ພາກພີ້ມັນໃຫ້ໄປເຮັດເອງລອງເບິ່ງເນາະ. ໃຫ້ໄປເຮັດເອງເບິ່ງເນາະ ພາກພີ້ນະ. ໂອເຄ ບົດຝຶກຫັດບົດທີ 1 ກໍມີສ່ຳນີ້ເນາະ. 同学们再见 我们下个 EP 见 ເນາະ. ມື້ນີ້ສ່ຳນີ້ກ່ອນ. ໂອເຄ ແລ້ວພົບກັນ EP ໃໝ່ ບົດທີ 2 ເນາະ. 再见.